ທຸກໆມື້ຂອງວັນຈັນນະ ຂ້ອຍກໍຊິກະກຽມເຄື່ອງຂອງເສັ້ນໄຫວ້ໃຫ້ກັບອົງປູ່ເວດສຸວັນ. ພໍດີຢູ່ເຮືອນຂອງພວກຂ້ອຍນີ້ ກໍຄືຂ້ອຍກັບໂອປ້າຫັ້ນຈະນັບຖືອົງປູ່ເວດສຸວັນ. ມັນມີທີ່ໄປທີ່ມາເດ້ຊຸມເຈົ້າ ທີ່ເຮັດໃຫ້ພວກຂ້ອຍຫັ້ນນະນັບຖື ແລ້ວກະກາບໄຫວ້ເພິ່ນນະ. ດຽວຊິມາເລົ່າເລື່ອງໃຫ້ຟັງກ່ຽວກັບຂໍໜຶ່ງແຖມໜຶ່ງ. ເລື່ອງທີ່ຂ້ອຍຈະເລົ່າຕໍ່ໄປນີ້ ມັນກໍຄືຈະແບບຍາວແດ່ຈັກໜ້ອຍໜຶ່ງ ແຕ່ວ່າອົດຟັງເອົາເດີ. ທ້າວຄວາມໄປຕັ້ງແຕ່ຕອນທີ່ຂ້ອຍເຮັດວຽກຢູ່ຮ້ານໄທ ຕັ້ງແຕ່ປີທີ່ແລ້ວນີ້ ຕັ້ງແຕ່ຕອນທີ່ຂ້ອຍຍັງບໍ່ທັນໝານລູກພຸ້ນແຫຼະຊຸມເຈົ້າເອີຍ. ກໍເຮັດວຽກຢູ່ຮ້ານຫັ້ນແບບປົກກະຕິ ແຕ່ວ່າມັນມີມື້ໜຶ່ງແບບມັນເກີດເລື່ອງຂຶ້ນຫັ້ນນະ ແຕ່ມັນເປັນເລື່ອງທີ່ບໍ່ມີໃຜຢາກໃຫ້ເກີດຂຶ້ນດອກ. ກໍຄືຫົວໜ້າຂ້ອຍຫັ້ນຕ້ອງກັບໄທແບບເລັ່ງດ່ວນ ເພາະວ່າທາງຄອບຄົວຂອງຫົວໜ້າເນາະ ເພິ່ນກໍໂທມາບອກວ່າ ແມ່ເຖົ້າຂອງຫົວໜ້າຂ້ອຍຫັ້ນນະ ເພິ່ນເຈັບປ່ວຍ ເຈັບປ່ວຍແບບອາການໜັກສາຫັດເລີຍລະ. ຂໍອະນຸຍາດເວົ້າເດີ ຖ້າສົມມຸດວ່າເວົ້າໃນພາສາລາວ ເຮົາກໍຄືແບບຊອມໃຈຫັ້ນນະ ສາຫັດແບບວ່າຕ້ອງເອີ້ນລູກຫຼານແບບໄປເບິ່ງໄປແຍງ ແບບໄປສັ່ງລາວ່າຊັ້ນຊະ. ຊ່ວງນັ້ນກໍຄືຂ້ອຍກໍຕ້ອງພັກວຽກ ເພາະວ່າເຮືອນຄົວຫັ້ນນະ ເຂົາເຈົ້າຈະປິດ ບໍ່ເຮັດອາຫານຕາມສັ່ງ ແຕ່ຮ້ານຫັ້ນຍັງເປີດປົກກະຕິ ແຕ່ຈະຂາຍແຕ່ປະເພດຂອງແຫ້ງ ຂອງໃຊ້ທົ່ວໄປຊີ້. ພໍດີຫົວໜ້າກັບໄທໄດ້ປະມານສອງມື້ມັ້ງ ແລ້ວຂ້ອຍກໍມາພັກຜ່ອນຢູ່ເຮືອນຫັ້ນກໍສອງມື້ຄືກັນ. ແລ້ວຂ້ອຍກໍຄິດອີດູຕົນຫົວໜ້າໂອ ເພາະວ່າເພິ່ນກໍແມ່ເຖົ້າລ້ຽງມາແຕ່ນ້ອຍຫັ້ນນະ ໂຕຂ້ອຍເອງກໍແມ່ເຖົ້າລ້ຽງມາແຕ່ນ້ອຍຄືກັນ. ຂ້ອຍກໍເລີຍເກີດຄວາມຄິດວ່າ ໂອ້ ຢາກກັບລາວ ກັບໄປຢາມແມ່ເຖົ້າຊີ້ນະ. ເນື່ອງຈາກຂ້ອຍກໍຄິດໃສ່ເນາະ ໂອກາດມັນກໍມີນ້ອຍ ເພາະວ່າເຮົາເຮັດວຽກແດ່ ແລ້ວມັນຈະບໍ່ມີເວລາຫັ້ນນະ ກໍເລີຍອາໄສຊ່ວງວັນຢຸດຊ່ວງນີ້ຊະ ທີ່ຈະແບບກັບໄປລາວ ແລ້ວໄປຢາມເພິ່ນ ເພາະວ່າເພິ່ນກໍອາຍຸຫຼາຍແລ້ວ. ຫຼັງຈາກນັ້ນເນາະ ຂ້ອຍກໍລົມນຳໂອປ້າວ່າ ໂອ້ ໂອປ້າ ຂ້ອຍຢາກກັບລາວ ຢາກໄປຢາມແມ່ເຖົ້າ. ໂອປ້ານາງກໍຍິນດີນຳວ່າ ເອີ ກັບແມ້ ວ່າຊັ້ນ ແຕ່ວ່າຂ້ອຍຫາກກັບນຳເຈົ້າບໍ່ໄດ້ໃດ໋ ເພາະວ່າໂດຍປົກກະຕິແລ້ວ ເວລາທີ່ຂ້ອຍກັບລາວຫັ້ນນະ ໂອປ້າກໍຈະໄປນຳຂ້ອຍຕະຫຼອດ ບໍ່ເຄີຍປະໃຫ້ຂ້ອຍໄປລາວຄົນດຽວເລີຍ. ດັ່ງນັ້ນ ຄັ້ງນັ້ນກໍເລີຍເປັນຄັ້ງແລກທີ່ຂ້ອຍກັບລາວຄົນດຽວໂດຍທີ່ບໍ່ມີໂອປ້າ. ພໍດີລົມກັນມື້ນີ້ເນາະ ໂອປ້ານາງກໍຈອງຖ້ຽວບິນໃຫ້ ໃຫ້ບິນໄປມື້ອື່ນເລີຍ. ດ້ວຍຄວາມທີ່ຂ້ອຍດີໃຈ ແລ້ວກໍຮູ້ສຶກຕື່ນເຕັ້ນທີ່ແບບຈະໄດ້ກັບລາວ ອີກຢ່າງຂ້ອຍກໍບໍ່ໄດ້ບອກທາງຄອບຄົວເນາະວ່າຈະກັບ. ພໍດີຄືນນັ້ນເນາະ ຫຼັງຈາກທີ່ຂ້ອຍແພັກເຄື່ອງອີ່ຫຍັງເປັນທີ່ຮຽບຮ້ອຍ ແລ້ວກິນເຂົ້າອາບນ້ຳແລ້ວ ເຂົ້ານອນ ກໍຍອມຮັບວ່າມີອີ່ຫຍັງນຳໂອປ້າຫັ້ນປະມານສອງຮອບນີ້ລະ ຖືວ່າເປັນຄ່າຕອບແທນທີ່ໂອປ້ານາງຊື້ປີ້ຍົນໃຫ້. ຂ້ອຍກັບໂອປ້ານະ ຢູ່ນຳກັນປະມານ 2 ປີ ເກືອບເຂົ້າ 3 ປີນະ ມີອີ່ຫຍັງກັນບໍ່ເຄີຍປ້ອງກັນເລີຍນະ ເພາະວ່າໂຕຂອງຂ້ອຍກໍຄືມົດລູກຫັ້ນບໍ່ຄ່ອຍແຂງແຮງ ບວກກັບຂ້ອຍຫັ້ນມີເນື້ອງອກຢູ່ໃນມົດລູກຫັ້ນປະມານ 3 ເຊັນ 9 ຫຼືວ່າພາສາລາວເຮົາ ເຂົາຈະເອີ້ນວ່າກ້ອນເບົາແມ່ນບໍ່? ກັບການທີ່ມີອີ່ຫຍັງແລ້ວຊິເຮັດໃຫ້ມີລູກຫັ້ນ ຫູ ເປັນໄປໄດ້ຍາກເລີຍຊຸມເຈົ້າ. ພວກຂ້ອຍສອງຄົນນະ ເຄີຍພະຍາຍາມແລ້ວ ຕອນຊ່ວງ 2 ປີຫຼັງຫັ້ນນະ ເຄີຍໄປປຶກສາແພດ. ພວກຂ້ອຍພະຍາຍາມຈົນທໍ້ ຈົນໝົດສັດທາ ຈົນໝົດຄວາມຫວັງແລ້ວ ກໍເລີຍປ່ອຍປະລະເລີຍເລີຍ ແບບບໍ່ປ້ອງກັນອີ່ຫຍັງເລີຍ ມີອີ່ຫຍັງກັນກໍມີແບບອໍຣິຈິນໍເລີຍ. ດຽວຈະຕັດມາຊ່ວງທີ່ຂ້ອຍກັບລາວເນາະ ພໍດີມື້ອື່ນຕື່ນເຊົ້າ ໂອປ້າກໍໄປສົ່ງຂ້ອຍຢູ່ສະໜາມບິນ. ພໍດີຂຶ້ນເຄື່ອງຈາກເກົາຫຼີຫັ້ນນະ ປະມານ 10 ໂມງນີ້ມັ້ງ ພໍດີໄປຮອດລາວກໍປະມານ 2 ໂມງ. ພໍແຕ່ໄປຮອດລາວເນາະ ຂ້ອຍກໍໄປຄ້າງຢູ່ນຳໝູ່ຂ້ອຍຢູ່ວຽງຫັ້ນຄືນໜຶ່ງ ພາກັນໄປຫຼິ້ນຈົນວ່າເມົາແທ້ເມົາວ່າ ຈົນວ່າສອດແຈ້ງ ປະມານ 3 ໂມງຈຶ່ງຄ່ອຍກັບຫ້ອງ. ແລ້ວຫຼັງຈາກນັ້ນຂ້ອຍກໍຂຶ້ນໄປວັງວຽງ ເພາະວ່າບ້ານຂ້ອຍຢູ່ວັງວຽງເນາະ ໄປຢູ່ກັບຄອບຄົວຫັ້ນປະມານສາມມື້ ຫຼືວ່າສີ່ມື້ນີ້ແຫຼະ. ມື້ທີ່ຂ້ອຍລົງມາວຽງ ພໍ່ກັບແມ່ທາງຄອບຄົວຫັ້ນກໍມາສົ່ງ. ຕອນທີ່ຂ້ອຍຢູ່ເກົາຫຼີຫັ້ນນະ ຂ້ອຍເລື່ອນໄປເຈີວັດຢູ່ລາວເຮົາ ເຂົາຈະເອີ້ນວ່າວັດປ່າຄວາຍແດງ ແລ້ວຢູ່ວັດຫັ້ນຈະມີອົງປູ່ເວດສຸວັນເນາະ. ຂ້ອຍກໍຄືແບບຢາກໄປແຮງ ຢາກໄປແທ້ ຢາກໄປວ່າ ກໍເລີຍນັດແນະນຳຄອບຄົວວ່າພາໄປແດ່ ພາໄປວັດໂຕນີ້ແດ່ ເພິ່ນກໍເລີຍພາໄປ. ແຕ່ປະເດັນກໍຄືພໍ່ກັບແມ່ຂ້ອຍບໍ່ຮູ້ທາງໄປວັດນີ້ດອກ ແຕ່ວ່າເປັນໝູ່ຂອງແມ່ຂ້ອຍເປັນຄົນພາໄປ. ເສັ້ນທາງໄປວັດນີ້ກໍຄືໄກໆກໍຊຸມເຈົ້າ ກໍຄືແບບໄປເສັ້ນທາງທີ່ແບບເຂົາເຈົ້າໄປວັດຊຽງຂວັນຫັ້ນນະ ໄປເສັ້ນທາງດຽວກັນເລີຍ ແຕ່ເຂົ້າຮ່ອມໄປເລິກ ກາຍວັດຊຽງຂວັນໄປອີກ ໄປໄກເຕີບ. ຈື່ໄດ້ພວກຂ້ອຍອອກໄປຫັ້ນກະໃຊ້ເວລາປະມານ 2 ຊົ່ວໂມງນີ້ມັ້ງ ຫຼືວ່າບໍ່ຮອດ ຂ້ອຍກໍບໍ່ຈື່ລະ ຈື່ແຕ່ວ່າໄປຮອດວັດຫັ້ນປະມານ 3 ໂມງຕອນແລງ. ພໍແຕ່ໄປຮອດວັດເນາະ ເຂົາເຈົ້າກໍຈະມີບ່ອນໃຫ້ຈອດລົດ ກໍຈອດລົດເອົາໄກເຕີບ ໂອ້ ລົດກໍຄືຫຼາຍແຮງ. ພໍແຕ່ຍ່າງເຂົ້າໄປໃນວັດ ກໍຄືເຫັນເປັນຕະຫຼາດນ້ອຍໆ ທີ່ແບບໄທບ້ານເຂົາເຈົ້າໄປຂາຍຜັກຂາຍໜໍ່ ບວກກັບທາງເຂົ້າວັດຫັ້ນກໍຈະມີອົງປູ່ອົງຍ່າພະຍານາກທີ່ເປັນອົງສີດຳ ແຕ່ຂ້ອຍຫາບໍ່ຈື່ຊື່ລະ. ແຕ່ທີ່ແນ່ໆທີ່ຂ້ອຍຕັ້ງໃຈມາກໍຄືຊິມາກາບໄຫວ້ອົງປູ່ເວດສຸວັນຊີ້ນະ. ເລີຍປະຕູທາງເຂົ້າວັດມາວ່າຊັ້ນ ປ້າ ເບິ່ງພານຂອງໄຫວ້ຫັ້ນນະເຕັມພື້ນເລີຍ ກໍຈະເປັນພານຂອງໄຫວ້ແບບທູບທຽນ ດອກໄມ້ ນ້ຳແດງຊີ້ນະ ເຕັມຕັ້ງແຕ່ທາງໜ້າອົງປູ່ຫັ້ນ ຈົນວ່າຍັງປະມານ 2 ແມັດນະ ຈະຮອດຕີນຂຶ້ນໄດວັດ. ພໍແຕ່ໄປຮອດເນາະ ຂ້ອຍກໍແຫງນໜ້າເບິ່ງພວກນັ້ນ ແລ້ວຂ້ອຍກໍແຫງນໜ້າເບິ່ງອົງປູ່ ຮູ້ສຶກວ່າແບບຕື່ນເຕັ້ນ ແລ້ວກໍຂົນລຸກ ບໍ່ຮູ້ແນວຊິວ່າເລີຍ. ໃນຄວາມຮູ້ສຶກຂອງຂ້ອຍຕອນນັ້ນ ກໍຄືແບບບອກບໍ່ຖືກເລີຍຊຸມເຈົ້າເອີຍ ແບບບໍ່ເຄີຍເຂົ້າວັດ ແລ້ວໄປກາບໄຫວ້ສິ່ງສັກສິດອົງໃດ ແລ້ວເຮັດໃຫ້ເຮົາຮູ້ສຶກຕື່ນເຕັ້ນ ແລ້ວກໍຂົນຄີງລຸກຂະໜາດນີ້. ຫຼັງຈາກນັ້ນເນາະ ພວກຂ້ອຍກໍພາກັນໄປເຊົ່າພານ ຂອງເສັ້ນໄຫວ້. ໃນພາດຫັ້ນກໍຈະມີດອກໄມ້ທູບທຽນທີ່ເປັນສີແດງ ແລ້ວກໍນ້ຳແດງໜຶ່ງ ແລ້ວກໍນ້ຳດື່ມຫັ້ນໜຶ່ງ ແລ້ວກໍມີຜ້າຍາວໆໃຫ້ເຮົາຂຽນຄຳຂໍພອນຫັ້ນໜຶ່ງ. ຄ່າເຊົ່າພານໄຫວ້ຫັ້ນຢູ່ທີ່ລາຄາ 50,000 ກີບ. ຄົນທີ່ເຂົາເຈົ້າມາໄຫວ້ນະ ຂ້ອຍສັງເກດເບິ່ງສ່ວນຫຼາຍແມ່ນແຕ່ຄົນແບບຫ້ອງລາຫ້ອງການ ຄົນເຮັດວຽກເປັນພະນັກງານຊີ້ນະ. ບາງຄົນເຂົາເຈົ້າກໍມາບົນມາໄຫວ້ໃຫ້ລູກຫັ້ນໄດ້ແບບໄປຮຽນຕໍ່ຕ່າງປະເທດບໍ ບາງຄົນກໍແບບຖືກຫວຍຖືກເລກຊີ້ນະ. ສ່ວນຕົວຂ້ອຍແທ້ຂ້ອຍກໍຂໍເນາະ ຂຽນຄຳຂໍພອນຫັ້ນໄປວ່າ ຂໍໃຫ້ຄອບຄົວທັງເກົາຫຼີ ແລະກະລາວມີສຸຂະພາບແຂງແຮງ ທຳມາຄ້າຂາຍຮັ່ງມີລ່ຳລວຍ. ຂ້ອຍກໍຂຽນໄປເລື້ອຍໆ ຈົນວ່າສຸດແຜ່ນ. ຫຼັງຈາກນັ້ນກໍຈັບພານໄປກາບອົງປູ່ຢູ່ຕໍ່ໜ້າເພິ່ນຫັ້ນເລີຍ ກໍໄຕ້ທູບໄຕ້ທຽນເນາະ ແລ້ວກໍເປີດຝານ້ຳຫັ້ນ ຝາແບບຝາແຟນຕາ ແລ້ວກໍນ້ຳດື່ມຫັ້ນໃຫ້ເພິ່ນ. ກາບເພິ່ນແລ້ວ ແລ້ວຂ້ອຍກໍຂໍພອນໃຫ້ກັບໂອປາ ຂໍໃຫ້ໂອປາໂດຍຕົງເລີຍອັນນີ້ນະ. ຂ້ອຍກໍບອກຊື່ຂ້ອຍໄປເນາະວ່າ ຂ້ານ້ອຍຕອນນີ້ແບບອາໄສຢູ່ເກົາຫຼີ ຢາກມາຂໍແບບການງານການເງິນໃຫ້ກັບຜູ້ເປັນຜົວຫັ້ນ. ແລ້ວຂ້ອຍກໍເວົ້າໄປວ່າ ຂໍໃຫ້ການງານຫັ້ນໝັ້ນຄົງ ຂໍໃຫ້ການເງິນຫັ້ນເຄື່ອນທີ່ໄປໜ້າ. ຖ້າຫາກວ່າຄັ້ງໜ້າຂ້ານ້ອຍໄດ້ມາລາວ ດຽວຂ້ານ້ອຍຊິພາໂອປາຫັ້ນມາກາບໄຫວ້ອົງປູ່ເດີ ກໍຂໍເພິ່ນຊີ້ນະ. ແຕ່ໃນຫົວຂ້ອຍກໍຄິດໄດ້ວ່າ ຂໍເລື່ອງລູກໄດ້ບໍ່? ຄິດໄປຄິດມາຂ້ອຍກໍເລີຍຄິດວ່າ ເອົ້າ ຂະໜາດໝໍກໍຍັງຊ່ວຍເຮົາບໍ່ໄດ້ລະ ແລ້ວອົງປູ່ເພິ່ນຈະຊ່ວຍເຮົາໄດ້ແນວໃດ? ເລື່ອງທີ່ຂ້ອຍເລົ່າມາຍັງບໍ່ທັນຈົບແຕ່ພຽງສ່ຳນີ້ ດຽວ EP ໜ້າຈະມາເລົ່າໃຫ້ຟັງ. ຕອນນີ້ຈະເອົາໝາກໄມ້ໄປສົ່ງພໍ່ປູ່ກ່ອນ.